ແຂວງວຽງຈັນ ໃຫ້ໂຈະບໍລິການຮ້ານບັນເທີງ, ຮ້ານກິນດື່ມ ແລະ ຮ້ານຄາຣາໂອເກະຊົ່ວຄາວ ວັນທີ 14 ຫາວັນທີ 17 ຕຸລາ 2025 ໃນໄລຍະດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7. ພະແນກວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ແຈ້ງມາຍັງທ່ານຊາບວ່າ ແຂວງວຽງຈັນຈະໄດ້ມີການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ໃນລະຫວ່າງວັນທີ 15 ຫາວັນທີ 16 ຕຸລາ 2025 ເພື່ອໃຫ້ມີຄວາມເປັນລະບຽບ ແລະ ຮັບປະກັນໃຫ້ມີຄວາມສະຫງົບ, ປອດໄພ ໃນຊ່ວງໄລຍະກະກຽມ ແລະ ດຳເນີນກອງປະຊຸມໃຫຍ່ນັ້ນ, ຈຶ່ງຂໍຄວາມຮ່ວມມືນຳບັນດາທ່ານເຈົ້າຂອງທຸລະກິດ, ຜູ້ອຳນວຍການຮ້ານບັນເທີງ, ຮ້ານຄາຣາໂອເກະ ທີ່ເຄື່ອນໄຫວທຸລະກິດຢູ່ພາຍໃນແຂວງວຽງຈັນ ໃຫ້ໂຈະການບໍລິການລູກຄ້າເປັນການຊົ່ວຄາວ ວັນທີ 14 ຫາວັນທີ 17 ຕຸລາ 2025. ສຳລັບຮ້ານອາຫານ ໃຫ້ຂາຍແຕ່ສະເພາະອາຫານ, ໃຫ້ງົດທຸກກິດຈະກຳທີ່ມີສຽງດັງເນືອງນັນ. ໃນກໍລະນີພົບເຫັນທຸລະກິດໃດທີ່ຍັງຝ່າຝືນ, ແມ່ນມອບໃຫ້ຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງ ສົມທົບກັບເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ ປະຕິບັດມາດຕະການຢ່າງເຂັ້ມງວດ.